ເຫຼືອງເນາະ ຕອນນີ້ກໍໃກ້ຊິສຸກແລ້ວ. ເຫຼືອງເຮີ ເປັນຕາແຊບບໍ່ນ້ອງນ້ອຍ? ເປັນຕາແຊບຢູ່. ທາງອ້າຍທົງພຸ້ນນະ. ໂອ້ ເປັນຕາແຊບແຮງເນາະ. ຕອນນີ້ກໍໃກ້ຊິສຸກແລ້ວ. ມາເດີແມ່ FC ມາກິນຂົ້ວຕັກແຕນນຳນ້ອງສາກັບນ້ອງລານ້ອຍ ເຮັດຊ່ອຍກັນ. ກາບສະບາຍດີພີ່ນ້ອງທາງຝັ່ງລາວ, ກາບສະຫວັດດີພີ່ນ້ອງທາງຝັ່ງໄທ ແລະ ຕ່າງປະເທດເບິດສູ່ຜູ້ສູ່ຄົນ. ມື້ນີ້ກໍມາພົບມາພໍ້ກັບນ້ອງສາອີກແລ້ວ. ຕອນທາງນ້ອງສາກໍຊິມາແກະປີກຕັກແຕນເນາະ, ທາງອ້າຍທົງເພິ່ນໄປກ້ານຕັກແຕນຄືນນີ້ ໄດ້ເຄິ່ງຕຸກນ້ຳເນາະ. ເພິ່ນໄປກ້ານທຸກມື້ທຸກມື້ເນາະ, ກໍໄດ້ທຸກມື້ເນາະ, ກໍໄດ້ກິນທຸກມື້. ມື້ນີ້ກໍຝົນຕົກເນາະ ແຍະໆຢູ່. ເພິ່ນໄປທຸກມື້ເລີຍຊ່ວງນີ້ ເພິ່ນມາກໍເດິກຢູ່ເນາະ. ເອົາອອກຈາກຕຸກນ້ຳ. ໂຕນ້ອຍໂຕໃຫຍ່ກໍແຊບເນາະ. ເຮົາບໍ່ຢາກປາດຕຸກນ້ຳເນາະ, ຖ້າເອົາອອກບໍ່ໄດ້ກໍປາດເນາະ. ຢ້ານອ້າຍທົງເພິ່ນບໍ່ມີຕຸກນ້ຳໄປໃສ່. ຂົ້ວຕັກແຕນໃສ່ນ້ຳມັນໜ້ອຍໜຶ່ງແຊບເນາະ ທາງສາວ. ຫາທຸກມື້ ກິນທຸກມື້ ຕັກແຕນກໍບໍ່ເບື່ອ ແຊບແຮງ. ມັກກິນຕັກແຕນເນາະ. ຝົນຕົກປານນີ້ ທາງອ້າຍທົງເພິ່ນຍັງເຂົ້າປ່າເນາະ, ເຂົ້າໄປຫາຍິງນົກ. ເຂົ້າໄປຫາເລາະເບິ່ງເຫັດເລີຍເນາະ ວ່າມັນຊິອອກບໍ່ທັນ. ປາດໂທ້ ພຸ້ນ ໃຫຍ່ແຮງເນາະ ຕັກແຕນ ປາດໂທ້. ໂຕໃຫຍ່ໂຕນ້ອຍເນາະ. ຂາຍຍັງໄດ້ເງິນເລີຍເນາະ, ແຕ່ທາງນ້ອງສາບໍ່ໄດ້ຂາຍ, ຖ້າມີຄົນຊື້ກໍຊິຂາຍ. ເອົາອອກກໍຊິເບິດແຫຼະ. ອອກເບິດເລີຍ. ເຕັ້ນອອກເນາະ ເຕັ້ນອອກ. ໃກ້ຊິເບິດແລ້ວ ທາງນ້ອງສາວນີ້. ໄດ້ຫຼາຍແຮງເນາະ ມີໂຕໃຫຍ່ໆ ຕັກກະແຕນ ຄັກອີ່ຫຼີເນາະ. ເອົາລົງໄປທາງ ເບິດລຽບຮ້ອຍເນາະ. ປາດໂທ້ ຫຼາຍແຮງ ໂອ້ ເລີຍເນາະ. ຫຼັງຈາກເອົາອອກແລ້ວ ປາດໂທ້ ມີແຕ່ໂຕໃຫຍ່ໆແຮງເນາະ. ສະອອນເນາະ ທາງນ້ອງສາວ ເຕັ້ນອອກກໍມີເນາະ. ປາດໂທ້ ຕັກກະແຕນໄປກ້ານມື້ຄືນນີ້ເນາະ ຝົນຕົກແຍະໆ ທາງໄອ້ທົ່ງເພິ່ນກໍໄປ ຝົນຕົກເບິດຄືນມື້ຄືນນີ້. ຝົນຕົກແຍະໆ ເພິ່ນກໍໄປໄດ້ຫຼາຍສ່ຳນີ້ກໍດີເນາະ. ໂອ້ ໄດ້ເຄິ່ງກະຕຸກນ້ຳ. ມື້ນີ້ທາງນ້ອງສາຊິມາໃສ່ຂີ້ປິດປີກເນາະ. ມື້ນີ້ທາງນ້ອງສາຊິໄປໃສ່ຂີ້ປິດປີກເນາະ. ຄັກແຮງເນາະ ໄດ້ຫຼາຍແຮງ. ປາດໂທ້ ດຽວທາງນ້ອງສາຍ່າງມາເບິ່ງກ້ອງເນາະ. ຂູດອອກມາອີກ. ໂອ້ ໃຫຍ່ແຮງເນາະໂຕນີ້. ເອົາຂີ້ມັນອອກເນາະ. ເຮົາກໍບິດຕີນມັນອອກເນາະ ເພື່ອບໍ່ໃຫ້ມັນປັກເນາະ. ໃສ່ກະດົນແດ່ເນາະ ເພິ່ນໃສ່ແລ້ວ. ຊ່ວງນີ້ທາງອ້າຍທົ່ງເພິ່ນກໍໄປຫາກິນທຸກມື້ເນາະ. ປາທີ່ແມ່ທາງນ້ອງສາຝາກມາກໍຍັງບໍ່ໄດ້ກິນເນາະ, ຝາກມາຕອນນັ້ນກໍຍັງບໍ່ໄດ້ກິນ, ໄປຫາກິນທຸກມື້. ເພາະວ່າເພິ່ນໄປຫາກ້ານຕອນກາງຄືນ. ຝົນຕົກແບບນີ້ເພິ່ນກໍຍັງໄປ ອ້າຍທົ່ງນະ. ເພິ່ນໄປແຕ່ເຊົ້າໆພຸ້ນເນາະ. ຊ່ວງນີ້ຝົນຕົກ ເຂົ້າປ່າຕັດຟືນບໍ່ໄດ້ເນາະ. ໃສ່ນີ້ເລີຍເນາະ. ໃສ່ໄວ້ ໃສ່ຄົນດຽວມັນອາດຊິດົນຢູ່ເດີ. ຫຼາຍແຮງເນາະ ໃສ່ຜູ້ດຽວ. ຝົນຕົກວັນນີ້ ໜໍ່ໄມ້ຄືຊິອອກເນາະ. ກໍຍັງບໍ່ແລ້ວເນາະ ໃສ່ຜັກກະດາດໜ້ອຍດຽວ ຫຼາຍແຮງຕັກກະແຕນ. ຄ່ອຍໆໃສ່ໄປເລີຍເນາະ ເຮົາໃສ່ຄົນດຽວເນາະ. ທາງນ້ອງລິນເພິ່ນກໍກິນເຂົ້າແລ້ວເນາະ ເພິ່ນກໍຢູ່ໃນເຮືອນພຸ້ນແຫຼະ ບໍ່ຮູ້ວ່າເພິ່ນເຮັດຫຍັງເນາະ. ເອົາ ເຕັ້ນອອກເນາະ. ເອົາ ໃສ່ຜັກ ໄຄແນ່ ຍັງມີຕັກແຕນໃຫ້ກ້ານເນາະ. ຍັງຕັກແຕນກິນທຸກມື້ ທຸກມື້. ເພິ່ນໄປຄູ່ຄືນ ເພິ່ນໄປຄົນດຽວອີກ ຕື່ນເຊົ້າມາກໍໄປ ຕື່ນເຊົ້າມາເພິ່ນກໍໄປ. ທາງອື່ນຝົນຕົກບໍ່ເນາະ? ທາງນ້ອງສາຝົນຕົກກໍຕົກບໍ່ໄດ້ແຮງເນາະ. ຕົກແຕ່ຄືນເນາະຝົນ ຈົນຮອດຍາມເຊົ້າຍັງແງະໆຢູ່. ວ່າເຫຼືອຫຼາຍແຮງເນາະ ຍັງເຫຼືອຫຼາຍແຮງ. ບັດນີ້ກະຊິມາໃສ່ຈີ່ຕໍ່ເນາະ. ທາງນ້ອງສາກະໃສ່ໃກ້ຊິແລ້ວແລ້ວເນາະ. ໃສ່ຄົນດຽວໃກ້ຊິແລ້ວ ຕັ້ງໃຈໃສ່ກິນອີກ. ໃສ່ເປັນໄວນະ. ທາງນ້ອງສາໃສ່ນີ້ແລ້ວກໍດີ ຊິແລ້ວແລ້ວ ເຫຼືອສອງໂຕນ. ເບິດແລ້ວເນາະ ນີ້ເລີຍເນາະ. ໂອ້ ໄດ້ຫຼາຍກວ່າມື້ວານນີ້ເນາະ ໂຕນີ້. ໂທ້ ບາດນີ້ທາງນ້ອງສາກໍຊິໄປຂົ້ວເນາະ ຫຼາຍແຮງ. ໃສ່ຄົນດຽວເນາະ ແປັບດຽວກໍແລ້ວ ໃສ່ບັກໄວໆໜຶ່ງ ຕັ້ງໃຈໃສ່ ເພື່ອຢາກໃຫ້ມັນແລ້ວເນາະ. ທາງນ້ອງຕາກໍຊິມາຂົ້ວຕັກແຕນເນາະ ໃສ່ນ້ຳມັນໜ້ອຍໜຶ່ງ. ເອົາ ບາດນີ້ທຸບຜັກຂຽງໃສ່ເນາະ. ເລີ່ມເຫຼືອງແລ້ວ. ຝົນຢຸດຕົກແລ້ວບັດນີ້ ໃສ່ນ້ຳມັນໜ້ອຍໜຶ່ງເນາະ. ຫອມ. ປາໂທ້ ເລີ່ມເຫຼືອງແລ້ວ. ເລີ່ມເຫຼືອງແລ້ວເນາະ ດຽວນີ້. ເຫຼືອງແຮງ ຕອນນີ້ກໍໃກ້ຊິສຸກແລ້ວ. ຊິໄປໃສໄອ້ໂທງ? ເຫຼືອງເຮີ ເປັນຕາແຊບບໍ່ນ້ອງນ້ອຍ? ເປັນຕາແຊບຢູ່. ທາງໄອ້ໂທງເພິ່ນກັບ ໂອ້ ເອົາຈານມາເລີຍ ໄປເອົາຈານໃຫຍ່ມາເລີຍ. ນ້ອງນ້ອຍເພິ່ນກະໄປຕະຫຼອດນະ ນ້ອງສາວໃສ່. ໂອ້ ແມ່ນນັ້ນແຫຼະ. ໂອ້ ເປັນຕາແຊບແຮງເນາະ. ຕອນນີ້ກໍໃກ້ຊິສຸກແລ້ວ. ມາເດີແມ່ເອັຟຊີ ມາກິນຂົ້ວຕັກແຕນນຳນ້ອງສາກັບນ້ອງລະນ້ອຍ ເຮັດຊ່ອຍກັນສອງຄົນກັບນ້ອງລະນ້ອຍ. ໃສ່ນ້ອງລະນ້ອຍໄປຫັ້ນໄປນີ້ເນາະ ຢຸດຄລິບໃຫ້. ເປັນຕາແຊບແຮງເນາະ. ໂຄດສົວໆເລີຍ. ມື້ນີ້ກໍຂົ້ວເປັນທີ່ຮຽບຮ້ອຍ. ໂອ້ ປາໂທ້ ນ້ອງນ້ອຍໄດ້ກິນຕັກແຕນທຸກມື້. ແຊບແຮງເນາະ ນ້ອງນ້ອຍເນາະ. ໂດຍ. ໂອ້ ນ້ອງນ້ອຍເພິ່ນກະປິດເປີດຄລິບໃຫ້ເນາະ. ນ້ອງນ້ອຍເພິ່ນມັກກິນຂາໂຕຕັກແຕນເນາະ ມີແຕ່ຂາໂຕເລີຍນ້ອງນ້ອຍ. ໂອ້ ເປັນຕາແຊບແຮງເນາະ ແດງອະເຫີເລີຍ ປາໂທ້. ບາດນີ້ ໂອ້ ປາໂທ້ ເປັນຕາແຊບແຮງເນາະ ໂອ້ ເຫຼືອງອະເຫີເລີຍເນາະ. ປາໂທ້ ມາເດີ ມາກິນຂົ້ວຕັກແຕນນຳນ້ອງສາພຸ້ນ ເໝາະກັບບັນຍາກາດເຊົ້າໆເນາະພຸ້ນ. ໄດ້ແລ້ວ ບາດນີ້ ຂົ້ວຕັກແຕນເປັນທີ່ຮຽບຮ້ອຍເນາະ. ບັດນີ້ກະຊິພາກັນກິນເຂົ້າເນາະ. ບັດນີ້ທາງນ້ອງສາກະຊິໄດ້ຈົບຄລິບໄປພຽງເທົ່ານີ້, ໄປພົບພໍ້ກັນໃນຄລິບໜ້າເດີ. ກາບຂອບຄຸນຂອບຄຸນທາງແມ່ FC ເບິດສູ່ຜູ້ສູ່ຄົນທີ່ເບິ່ງຄລິບຂອງນ້ອງສາຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ. ທາງນ້ອງສາວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພທາງແມ່ FC ເບິດສູ່ຜູ້ສູ່ຄົນ. ທາງນ້ອງສາຊິຂໍຕົວລາໄປພຽງເທົ່ານີ້. ຂໍກ່າວຄຳວ່າສະບາຍດີ ສະບາຍດີ ບາຍບາຍ.